ຄຳລາວ, les mots ລາວ, vocabulaire ລາວ, ຄຳສັບ, ອ້າຍ, ເອື້ອຍ, ນ້ອງ, frères et sœurs, ເອື້ອຍ, grande sœur, ເອື້ອຍ, ອ້າຍ, grand frère, ອ້າຍ, ນ້ອງສາວ, petite sœur, ນ້ອງສາວ, ນ້ອງຊາຍ, petit frère, ນ້ອງຊາຍ, ເອື້ອຍກົກ, sœur aînée, ເອື້ອຍກົກ, ອ້າຍກົກ, frère aîné, ອ້າຍກົກ, ນ້ອງສາວຫຼ້າ, sœur cadette, ນ້ອງສາວຫຼ້າ, ນ້ອງຊາຍຫຼ້າ, frère cadet, ນ້ອງຊາຍຫຼ້າ, Exemple, ຕົວຢ່າງ, ອ້າຍ, ເອື້ອຍ, ນ້ອງຂອງຂ້ອຍ, mes frères et sœurs. ໃນຄອບຄົວຂອງຂ້ອຍ ມີອ້າຍເອື້ອຍນ້ອງທັງໝົດສີ່ຄົນ. Dans ma famille, nous sommes quatre frères et sœurs au total. ໃນຄອບຄົວຂອງຂ້ອຍ ມີອ້າຍເອື້ອຍນ້ອງທັງໝົດສີ່ຄົນ. ຂ້ອຍມີເອື້ອຍໜຶ່ງຄົນ, ອ້າຍໜຶ່ງຄົນ ແລະ ນ້ອງສາວໜຶ່ງຄົນ. J'ai une grande sœur, un grand frère et une petite sœur. ຂ້ອຍມີເອື້ອຍໜຶ່ງຄົນ, ອ້າຍໜຶ່ງຄົນ ແລະ ນ້ອງສາວໜຶ່ງຄົນ. ເອື້ອຍກົກຂອງຂ້ອຍເປັນໝໍແມ່ ແລະ ເດັກ. Ma sœur aînée est pédiatre. ເອື້ອຍກົກຂອງຂ້ອຍເປັນໝໍແມ່ ແລະ ເດັກ. ທີ່ໂຮງໝໍມະໂຫສົດ. À l'hôpital Mahosot. ທີ່ໂຮງໝໍມະໂຫສົດ. ອ້າຍຂອງຂ້ອຍເປັນອາຈານສອນພູມສາດ. Mon grand frère est professeur de géographie. ອ້າຍຂອງຂ້ອຍເປັນອາຈານສອນພູມສາດ. ທີ່ມະຫາວິທະຍາໄລແຫ່ງຊາດ. À l'université nationale. ທີ່ມະຫາວິທະຍາໄລແຫ່ງຊາດ. ນ້ອງສາວຫຼ້າຂອງຂ້ອຍກຳລັງຮຽນຕໍ່ລັດຖະສາດ. Ma sœur cadette étudie les sciences politiques. ນ້ອງສາວຫຼ້າຂອງຂ້ອຍກຳລັງຮຽນຕໍ່ລັດຖະສາດ. ທີ່ດອນນົກຄຸ້ມ. À Don Nok Khum. ທີ່ດອນນົກຄຸ້ມ. ຂ້ອຍຮັບຕໍ່ທຸລະກິດຮ້ານອາຫານຂອງຄອບຄົວ. J'ai repris le restaurant familial. ຂ້ອຍຮັບຕໍ່ທຸລະກິດຮ້ານອາຫານຂອງຄອບຄົວ. ແລະ ອ້າຍເອື້ອຍນ້ອງຂອງຂ້ອຍມັກມາຊ່ອຍວັນເສົາອາທິດ. Et mes frères et sœurs m'aident le week-end. ແລະ ອ້າຍເອື້ອຍນ້ອງຂອງຂ້ອຍມັກມາຊ່ອຍວັນເສົາອາທິດ. Réécoutons le texte. ຟັງຄືນອີກຮອບ. ໃນຄອບຄົວຂອງຂ້ອຍມີອ້າຍເອື້ອຍນ້ອງທັງໝົດສີ່ຄົນ. ຂ້ອຍມີເອື້ອຍໜຶ່ງຄົນ, ອ້າຍໜຶ່ງຄົນ ແລະ ນ້ອງສາວໜຶ່ງຄົນ. ເອື້ອຍກົກຂອງຂ້ອຍເປັນໝໍແມ່ ແລະ ເດັກ ທີ່ໂຮງໝໍມະໂຫສົດ. ອ້າຍຂອງຂ້ອຍເປັນອາຈານສອນພູມສາດທີ່ມະຫາວິທະຍາໄລແຫ່ງຊາດ. ນ້ອງສາວຫຼ້າຂອງຂ້ອຍກຳລັງຮຽນຕໍ່ລັດຖະສາດທີ່ດອນນົກຄຸ້ມ. ຂ້ອຍຮັບຕໍ່ທຸລະກິດຮ້ານອາຫານຂອງຄອບຄົວ ແລະ ອ້າຍເອື້ອຍນ້ອງຂອງຂ້ອຍມັກມາຊ່ອຍວັນເສົາທິດ.